ນີ້ ໂລເຊຢວນເຈິງນີ້ເອີຍ ເຮືອເດ້ ອາລູມິນຽມ ຄັກ ຂາຍດີຄືກັນຊ່ວງນີ້ນະ ໂລ 110,000 ກີບ ກໍຖືວ່າໂອເຄເດ້ທຸກຄົນເອີຍ. ອີເຢີນີ້ ໂອ້ ຮ້ອນກະຕາວ. ແຫ້ງເບິດແລ້ວ. ໂອ້ ເສຍດາຍສັກນະ ແລ້ວແຕ່ເລີຍ ເສຍດາຍແລ້ວ. 8 ໂມງເຍອະເລີຍເຈົ້າເອີຍ. ໄປນີ້ເອົາບໍ່? ສອງ ເອົາ ທຸກຄົນເອີຍ ໃນທີ່ສຸດກໍໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະ. ຕອນນີ້ເວລາ 8 ໂມງກັບ 55 ນາທີ ທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ ທຸກຄົນເອີຍ. ໃນວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມໝູ່ບ້ານໃນຍາມຕອນເຊົ້ານະ. ນີ້ ຕອນນີ້ບ່າວເຄກະຢູ່ທີ່ໝູ່ບ້ານແລ້ວ ທຸກຄົນເອີຍ. ນີ້ມັນໜ້າຈະແມ່ນຜົນລະປູກຂອງເຂົາເຈົ້າ ຜົນລະໄມ້ກິນໝາກ ບໍ່ວ່າຊິເປັນໝາກມີ້ນະ ຫຼືວ່າທຸລຽນ ທຸລຽນຢູ່ ສປປ ລາວ ມັນໜ້າຈະຄືເລີຍ. ນີ້ ທາງນີ້ໜ້າຈະແມ່ນສວນຜັກຂອງເຂົາເຈົ້າ ຫຼືເຮືອນຊານຂອງເຂົາເຈົ້າ. ໂອ້ ຢູ່ຕິດນີ້ໜ້າຈະແມ່ນເລົ້າເຂົ້າເດ້. ນີ້ ຖ້າວ່າເຂົ້າມາໝູ່ບ້ານ ກໍເຮົາຈະໄດ້ເຫັນເລົ້າເຂົ້າແບບນີ້ເລີຍເດ້ທຸກຄົນເອີຍ. ໜ້າຈະສູງໆແບບນີ້ເລີຍ. ນີ້ໜ້າຈະແມ່ນເຂົາເຈົ້າໄດ້ຜູກໄດ້ມັດແພະ ຫຼືວ່າແບ້. ເບິ່ງນີ້ ຂີ້ແບ້ເຕັມຢູ່. ເຮັດຝຸ່ນນີ້ຄັກເດ້ທຸກຄົນເດ້. ເອົາມາເຮັດຝຸ່ນເຮັດຫຍັງ ມາໃສ່ຜັກໃສ່ຫຍ້າຫຍັງ ມັນຈະເກີດໄວເດ້ໂຕນີ້ນະ. ເອົາ ມາ ອັນນີ້ເຂົາເຈົ້າຍັງບໍ່ທັນໄດ້ປ່ອຍ ຍັງບໍ່ທັນໄດ້ຮອດໂມງຮອດເວລາ ຍັງບໍ່ທັນໄດ້ຮອດໂມງຮອດຍາມເລີຍ. ເອົາ ເຂົ້າເບິ່ງເຮືອນເຂົາເຈົ້ານີ້ກ່ອນ. ເຮືອນຊານກະບໍ່ທຳມະດາທຸກຄົນເອີຍນະ. ນີ້ ແລ້ວເຂົາເຈົ້າເຮັດຮົ້ວເດ້ ຄືກຳແພງ ກຳແພງເລີຍນີ້ ເຮັດໂດຍ ຫຼໍ່ໂດຍນ້ຳໝາກຈັບ ອ້ອມໂດຍນ້ຳໝາກຈັບເປັນຫຍັງ. ເຂົາເຈົ້າມີເດີ່ນຕິດກັບເຮືອນ ແລ້ວພາກັນມັດໄວ້ ຜູກໄວ້ໃຫ້ມັນກິນແບບນີ້ເລີຍ. ສຳລັບເຮືອນຊານກໍ ໂອ້ ທຸກຄົນເອີຍ ບໍ່ທຳມະດາ ເບິ່ງນະ ເຫັນບໍ່ ມີແຕ່ເຮືອນຫຼັງໃຫຍ່ຫຼັງໂຕຫຍັງເລີຍ. ເອົາ ນີ້ ອັນນີ້ຄືສັດລ້ຽງຂອງເຂົາເຈົ້າ ເຫັນບໍ່? ສັດລ້ຽງທີ່ຫຼາຍທີ່ສຸດຢູ່ໃນໝູ່ບ້ານ ໜ້າຈະແມ່ນໂຕງົວນັ້ນແຫຼະ. ກົກໝາກລຳໄຍ ຕອນນີ້ມັນກະບໍ່ໄດ້ເປັນໝາກອີ່ຫຍັງ. ທຸກຄົນເອີຍ ມາຍ່າງເລາະຍ່າງທ່ຽວ ອອກຈາກຈຸດນັ້ນ ຕອນນີ້ມາທ່ຽວຈຸດນີ້. ໂອ້ ນີ້ໃດ ເຂົາເຈົ້າອ້ອມໜາມໝາກຈັບມາເຮັດກຳແພງອີ່ຫຍັງເດ້ນີ້. ໜ້າຈະແມ່ນກຳແພງເລີຍນີ້ ກຳແພງເຮືອນ. ໂອ້ ຂອງແທ້ເລີຍ. ແລ້ວກໍຕ້ອງມີຮົ້ວມີສວນອີ່ຫຍັງຫຼາຍນີ້ ເຕັມໄປດ້ວຍເລີຍ ຮົ້ວສວນອີ່ຫຍັງ. ຊົ່ວໂມງນີ້ເຂົາເຈົ້າກໍຊົນລະວົນກັນໄປລ້ຽງງົວລ້ຽງຄວາຍນີ້ແຫຼະນະ 8-9 ໂມງ ມັນຈະເລີ່ມແລ້ວເດ້. ພາກັນຍ່າງເລາະຍ່າງທ່ຽວເລີຍຕອນນີ້. ນີ້ໆໆ ອັນນີ້ຄືສວນຂອງເຂົາເຈົ້າທຸກຄົນເດ້. ເຂົາເຈົ້າໜ້າຈະຕາກໜໍ່ໄມ້ໄວ້ແບບນີ້. ເອື້ອຍເພິ່ນໄດ້ທັກຖາມເລື່ອງດຳນາ. ໂອ້ ມັນບໍ່ຄ່ອຍໄດ້ມີເວລາ ມັນບໍ່ຄ່ອຍໄດ້ດຳນາແລ້ວຊ່ວງນີ້. ເບິ່ງນີ້ໜໍ່ໄມ້ ໂປ້ ບັງມື້ນີ້ ໂລເຊະຢວນເຈິງນີ້ເອີຍ. ໂອ້ ຢາເຫະນີ້ປະມານໂລ 110,000 ປະເຫະໂລ 110,000 ຢວນກະເຈິງແຢງເດ້. ຖ້າວ່າຂາຍ ລົມເລື່ອງ ເວົ້າເລື່ອງຂາຍໜໍ່ໄມ້ ໂລ 110,000 ກີບອີ່ຫຍັງ. ເປັນຟືນໄຟທີ່ເຂົາເຈົ້າກະກຽມໄວ້ໂຕນີ້. ໂອ້ ຄຳໄປເບິ່ງລະບາງໂຕນເດີ. ອຸ້ຍ ກຣັກ ອຸ້ຍ ຍາ ຟືນໄຟເຂົາເຈົ້າຫາມາຫຼາຍໆແລ້ວ ກະກຽມເພື່ອຊິເຮັດໜໍ່ໄມ້ແຫຼະ. ແຕ່ວ່າຕອນນີ້ກໍຍັງບໍ່ແລ້ວວຽກແລ້ວງານ ກໍເລີຍພັກກ່ອນນະ. ອ້າວ ເດີ ໄມແກະຕະແກງ ໄປແລະ ໄປແລະ ໄປຫາເຄື່ອງແກະຕະແກງ ຕົວແລະຢູ່. ບໍ່ຕຽມໄມ້ເນີ ໂປນລຳກະກີ້. ໂອ້ ເອົາ ເອົາ ທຸກຄົນເອີຍນະ ຍ່າງເລາະຍ່າງທ່ຽວຕາມບ້ານເລີຍຕອນນີ້. ນີ້ເຫັນບໍ່? ຢູ່ນີ້ໜ້າຈະແມ່ນອີກຈຸດໜຶ່ງ ໝູ່ບ້ານ ເປັນໝູ່ບ້ານທີ່ກວ້າງທີ່ສຸດເລີຍ ເພາະວ່າຜົນລະປູກທີ່ຫຼາຍທີ່ສຸດກໍໜ້າຈະແມ່ນໝາກລຳໄຍ ໂອ້ ເຕັມໄປດ້ວຍລຳໄຍເລີຍ. ແລະອັນນີ້ເຮືອເດ້ ອາລູມິນຽມ ຄັກ. ແຕ່ວ່າຕອນນີ້ເຂົາເຈົ້າບໍ່ໄດ້ໃຊ້ງານ ກໍຖືວ່າບໍ່ໄດ້ໃຊ້ງານ ບໍ່ໄດ້ເອົາລົງຫຍັງນະ. ຕຽງນອນຄົບຊຸດຊ່ວງນີ້ ແຕ່ວ່າຄົນມັນໜ້າຈະງຽບ ບໍ່ຄ່ອຍຈະມີຄົນເດ້ ກໍເນື່ອງຈາກວ່າເຂົາເຈົ້າໄດ້ໄປວຽກໄປງານຊ່ວງນີ້. ນີ້ໆໆ ໜ້າຈະແມ່ນເສົາ ເສົາເຮັດເຮືອນເຮັດຫຍັງເດ້ ກະກຽມໄວ້. ໂອ້ ຫາມາກະມັນບໍ່ແມ່ນງ່າຍເພື່ອຊິຫາມາໄດ້ທຸກຄົນ ອັນນີ້ນະ ຕ້ອງໄດ້ລົງທຶນກັບເງິນກັບຄຳ ຈ້າງລົດຈ້າງລາງມາແຕ່ພູແຕ່ຜາເດ້ ເພື່ອຊິໄດ້ນີ້. ເອົາ ເຫັນບໍ່ ສວນເຂົາເຈົ້າ ໝາກຫຸ່ງກຳລັງເປັນເລີຍຕອນນີ້. ເອົາ ນີ້ໆໆ ບ່າວເພຈະໄດ້ທ່ຽວຊົມໃຫ້ທຸກຄົນໄດ້ເບິ່ງນະ ໝູ່ບ້ານເຂົາເຈົ້າທຸກຄົນເດ້. ໝູ່ບ້ານນີ້ກໍຢູ່ຕິດກັບສາຍເຊບັ້ງຫຽງຄືກັນເດ້ນະ. ນີ້ ທີ່ແຈ້ງໆຢູ່ພຸ້ນ ມັນໜ້າຈະແມ່ນສາຍເຊບັ້ງຫຽງເລີຍ ແຈ້ງຢູ່ພຸ້ນ. ນີ້ ລົງໄປອີກປະມານ 100 ແມັດກໍໜ້າຈະຮອດເຊເລີຍ. ງຽບເດ້ ຊ່ວງນີ້ບໍ່ຄ່ອຍຈະເຫັນຄົນເດ້ທຸກຄົນເດ້. ໜ້າຈະແມ່ນກົກໝາກຕອງໂຕນີ້ ເບິ່ງ ຝັ່ງລາວເອີ້ນວ່າໝາກຕອງ. ງຽບຊ່ວງນີ້ ບໍ່ຄ່ອຍຈະເຫັນຄົນເລີຍ. ໂອ້ ເອົາ ມັນໜ້າຈະສຸກແລ້ວ. ປົກກະຕິນີ້ໝາກອັນນີ້ສຸກກໍເຮົາຈະໄດ້ດຳນາແລ້ວເດ້ ແຕ່ວ່າປີນີ້ງຽບເລີຍກັບນານະ. ໂອ້ ເຂົາເຈົ້າຂຸດໄວ້ນີ້ ໂອ້ ດ້ານການພັດທະນາອີ່ຫຍັງເລີຍ ເບິ່ງ ສອງ ສີ່ ຫົກ ແປດ 10 12 ເສົາ 12 ເສົາ ມັນໜ້າຈະແມ່ນເຮືອນເຂົາເຈົ້ານີ້ແຫຼະ. ຕອນນີ້ເຂົາເຈົ້າໜ້າຈະຂຸດຂຸມໄວ້ ໜ້າຈະຂຸດຂຸມໄວ້. ເຫັນບໍ່ ເຂົາເຈົ້າກໍຍັງໃສ່ຟືນໃສ່ໄຟເດ້ ເອົາຟືນມາເປັນຫຼັກການແຕ່ງຢູ່ຄົວກິນ ນີ້ ເຫັນບໍ່ ມາກອງໄວ້ຢູ່ຕາລ່າງເລົ້າເຂົ້າ. ຖ້າວ່າບໍ່ໄດ້ກອງຕາລ່າງເລົ້າເຂົ້າ ກໍຕ້ອງໄດ້ກອງໄວ້ຢູ່ຕາລ່າງເຮືອນນີ້ ແຕ່ວ່າເຂົາເຈົ້າກໍມີເລົ້າເຂົ້າ ກໍຕ້ອງໄປກອງໄວ້ຢູ່ເລົ້າເຂົ້າແບບນີ້ເລີຍ ເພາະວ່າຕາລ່າງເຮືອນນະເອົາໄວ້ຢູ່ພັກຜ່ອນໃນຊ່ວງຂອງລະດູຮ້ອນນີ້ແຫຼະ ພາກັນເຮັດຕຽງນອນອີ່ຫຍັງເລີຍນີ້. ຟືນໄຟກໍຖືວ່າເອົາໄວ້ແຕ່ງຢູ່ຄົວກິນໃນຊ່ວງຕອນເຊົ້າຕອນແລງ ຫຼັກໆເລີຍເດ້ນະ ສຳລັບຄົນຢູ່ເຂດນີ້ ຫຼືວ່າຢູ່ເຂດຊົນນະບົດ ສປປ ລາວ ກໍບໍ່ຕ້ອງໄດ້ໃຊ້ຖ່ານໃຊ້ຫຍັງ ມີແຕ່ໃຊ້ຟືນຢ່າງດຽວ. ນີ້ກະເປັນໄມ້ທີ່ຫາຍາກຊ່ວງນີ້ ເຫັນບໍ່ ມັນກະບໍ່ມີແລ້ວທຸກຄົນເອີຍ ຫາເບິ່ງຍາກແລ້ວ ຢູ່ພູຢູ່ຜານີ້. ຖ້າເຮົາເຫັນໃຫຍ່ສ່ຳນີ້ກະຖືວ່າເປັນບ່ອນເຂົາເຈົ້າໄດ້ສະຫງວນນະ ຫາເບິ່ງຍາກແລ້ວໄມ້ທີ່ໃຫຍ່ແບບນີ້ ເຂົາເຈົ້າຢາກເຮັດເຮືອນໄດ້ກະນີ້ ເສົາໂຕນີ້ນະ ເສົາມັນ. ເອົ້າ ເຮືອນຊານກະນີ້ເລີຍ ຢ່າງທີ່ເຫັນນີ້ເລີຍນະ. ສາຍໄຟເຂົາເຈົ້າໃຊ້ແບບນີ້ເດ້ ນີ້ ສາຍຟົງສາຍໄຟ. ງົວຄວາຍກໍຍັງບໍ່ທັນໄດ້ປ່ອຍເດ້ຊ່ວງນີ້. ນີ້ ເຈົ້າໜ້າຈະເຮັດຮົ້ວ ໂອ້ ຮົ້ວຕິດໄວ້ ຫຼືວ່າຄອກ ເຮົາຕ້ອງເອີ້ນວ່າຄອກກໍແມ່ນນະ. ນີ້ ຮົ້ວ ມັນໜ້າຈະແມ່ນງົວເຮືອນຫຼັງນັ້ນ ເຫັນບໍ່? ສຳລັບຟືນນີ້ມັນຕ້ອງມີເກືອບທຸກຫຼັງຄາເລີຍເດ້ ມາກໍຕ້ອງໄດ້ເຫັນຟືນເຫັນຫຍັງນີ້ແຫຼະ. ນີ້ສະບາຍ ເຂົາເຈົ້ານີ້ມີນ້ຳ ແລ້ວກໍມີສວນຕິດກັບເຮືອນແບບນີ້ເລີຍ. ຕອນເຊົ້າກໍຈະປ່ອຍຄວາຍໃຫ້ກິນຫຍ້າຢູ່ສວນນີ້ແຫຼະນະ. ເອົາ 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 ນີ້ເລີຍທຸກຄົນເລີຍ ໂອເຄ ພາທຸກຄົນທ່ຽວຕອນເຊົ້າແບບນີ້ເລີຍ. ສັດລ້ຽງທີ່ຫຼາຍທີ່ສຸດຂອງເຂົາເຈົ້າກໍຄືງົວນີ້ແຫຼະ. ທີ່ເຮົາເຫັນໂຕນີ້ໜ້າຈະແມ່ນທໍ່ນ້ຳເຂົາເຈົ້າດູດມາແຕ່ເຊນີ້ ມັນຢູ່ໃນລະຫວ່າງທາງ ແລ້ວເຂົາເຈົ້າຈະຂຸດແບບນີ້ເດ້. ມີເຮືອນກະຈະມີເລົ້າເຂົ້າທີ່ບໍ່ຄວນປາດສາຍຕາ ກໍເລົ້າເຂົ້ານັ້ນແຫຼະ ຊົງເກົ່າຊົງເດີມບໍ່ອຶດນີ້ ແລ້ວກໍກອງຟືນ ເຫັນເຮືອນກໍຈະເຫັນກອງຟືນ. ຟືນໂຕນີ້ເຂົາເຈົ້າເອົາໃສ່ທີ່ອັນເຮັດໜໍ່ໄມ້ເດ້ນະ ມີແຕ່ໜໍ່ໄມ້ນັ້ນແຫຼະຊ່ວງນີ້ ການຫາເງິນຕາມລະດູການ ມັນຫາເງິນຕາມລະດູການຂອງເຂົາເຈົ້າກໍຄືໜໍ່ໄມ້ນັ້ນແຫຼະ. ແຕ່ວ່າເສົາໄຟນະ ເຂົາເຈົ້ານິຍົມກັນເອົາແບບເສົາແກ່ນ ໄມ້ແກ່ນແບບນີ້ເລີຍ. ໂອ້ ບັງໝົດນີ້ ໂອ້ ນີ້ໆ ເຫັນບໍ່? ພໍຕອນເຊົ້າແລ້ວເຂົາເຈົ້າຈະເປີດຜ້າບັດແບບນີ້ເດ້ ແລ້ວກໍພາກັນຕາກເດ້. ນີ້ຕ້ອງມີຕາກແບບ ເຂົາຈະເຮັດເປັນຄິວເປັນພະແນກອີ່ຫຍັງນີ້ເດ້. ປົກກະຕິຢາກໃຫ້ແຫ້ງ ເຂົາເຈົ້າເອົາໄວ້ຕ່າງຫາກແບບນີ້ເລີຍ. ອັນນີ້ນະ ເຂົາເຈົ້າຈະໃສ່ໄມ້ແລ້ວເອົາຟືນນີ້ມາດັງໄຟ. ຕອນນີ້ກໍຂາຍດີຄືກັນຊ່ວງນີ້ນະ ໂລແສນປາຍ 110,000 ເງິນກີບນີ້ແຫຼະ. ໂລ 110,000 ກີບ ກໍຖືວ່າໂອເຄເດ້ທຸກຄົນເອີຍ ດີກວ່າຢູ່ຊື່ໆນະ. ເຫຼົ້າເຂົ້າ ເດີ ເດີ ແກະຕະແກງ ແກະຕະເຣຍ. ຄືກໍແລະ ອີຫຼໍ່ພະເນຍໄພ ນັ່ງໆໆ ແກດໆ ກິນໄດ້ກີ ຕະແກງຕະຢອບຕະກາຕໍ່ ໂປ້ ໂຕຊິກາເດ ກວດເຢິງນະ ກວດຕົງໂຊ ແມ່ນ ແກະເຈີ ແຕ່ດູນເຈີ ແກະມຽດນະ ແກະຕະວັນກໍລານໂຣ. ແກະລະຕິເຕີຍາວແກະ ແກະເທ. ແຕ່ລົມເລື່ອງງົວເລື່ອງຄວາຍ ລົມເລື່ອງເຂົ້າເລື່ອງນ້ຳນັ້ນແຫຼະ ໄດ້ນະທຸກຄົນເອີຍ. ຖ້າເຂົ້າມາແຕ່ທັກຖາມ ທຸກຄົນອາດຈະບໍ່ເຂົ້າໃຈ ກໍຕ້ອງຂໍໂທດຂໍອະໄພນະ. ອັນນີ້ໜ້າຈະແມ່ນສົບໄທເດ້ ເຂົາເຈົ້າມ້າງແລ້ວຕອນນີ້. ນີ້ສາວສາຍແລ້ວ ແກະຕະເຣຍບໍ່ ແກະຕະແກງ. ພໍຮອດໂມງນະ ຍັງບໍ່ທັນຮອດຊົ່ວໂມງນີ້ ເຂົາເຈົ້າໜ້າຈະແກ່ໄດ້ບັດນີ້ ແກ່ງົວແກ່ຄວາຍຫຍັງເລີຍ ທຸກຄົນເອີຍ. ລົດໄຖກໍມີແຕ່ໃຊ້ງານລະດູດຽວ. ໂອ້ ມັນບໍ່ແມ່ນລະດູດຽວ ໃຊ້ງານໄດ້ຫຼາຍຊ່ວງ ຫຼາຍຂັ້ນຕອນ ຫຼາຍລະດູເດ້ ສຳລັບລົດໄຖທຸກຄົນເອີຍນະ. ນີ້ໆໆ ຕອນນີ້ເຂົາເຈົ້າກໍກະລະຫາກະມາແຕ່ໄຖນານີ້ ເບິ່ງນີ້ ຂີ້ຕົມຕິດ. ເອົາ ຍ່າງເລາະຍ່າງທ່ຽວ. ໂອ້ ດູນເຈີແຊດເດ ກຣໍສົດເອີຍ ດູນທັງ ເອົາລະຕະຕະ ແມ່ ໂອ້ ແກະຕະແກງນະ ອາ ເຊື່ອລະແກະ ມື້ລະແຕ່ເລີຍລະ. ໂອ້ ນີ້ ຍັງບໍ່ທັນຮອດໂມງເລີຍ ຍັງອີກຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງຫັ້ນແຫຼະ ເຂົາເຈົ້າຈະແກ່ຈະປ່ອຍໂຕນີ້. ນີ້ເຫັນບໍ່? ໝູ່ບ້ານທີ່ຢູ່ຕິດກັບສາຍເຊບັ້ງຫຽງ ແລະກໍຈຸດນີ້ເປັນຈຸດຊົມວິວຂອງໝູ່ບ້ານເຂົາເຈົ້ານະ ແລ້ວກໍຈະຮົ່ມເຢັນດີ ເໝາະກັບມັດເປ້ເລີຍຕົງນີ້ ຫຼືວ່າມັດອູນັ້ນແຫຼະ ມາຕອກແລ້ວມາພັງຫຼັກຢູ່ຈຸດນີ້. ໂອ້ ເຢັນເດ້ຈຸດນີ້ ມີລົມພັດຂຶ້ນມາ. ກຳລັງຍ່າງໄປຕາມໝູ່ບ້ານນີ້ ແມ່ເຖົ້າເພິ່ນກຳລັງປ່ອງໜໍ່ໄມ້. ອັນນີ້ມັນໜ້າຈະແມ່ນໜໍ່ໄມ້ຂາຍເດ້ ທີ່ໄດ້ຍິນສຽງອຶກກະທຶກອັນນັ້ນ ໜ້າຈະແມ່ນເຂົາເຈົ້າສີເຂົ້າ. ອາບັງເດີ ຈະອາບັງຊ່ອງ ອາສັດ ອາສັດ. ພໍດີເຈີນະ. ໂອ້ ຮ້ອນກະເຕົາ. ນັ້ນ ນັ່ງບໍ່ແລະ ປະຈົວະນະ. ຣາຕຸ ຣາຕຸອຳບາ. ສະເພາະປາຍກໍເປັນງານ. ກະວັງຕິ ໂຕຕິ ເປັດລ້ຽງແກດ ມາກ່ອນເຈົ້າຕະໄປຊ່ວຍ. ໂລເຊຢວນເຈິງເລີຍ 110 ເດ້ເວີຍ 110 ເດ້. ສ່ຳໃດຈີນຮັບລະ ອັນນີ້ກໍຈີນຮັບ. ຈາເຈີ ເຈີວິກ ສະໄລລາຍເຈີກີ ເຈີງເຈີງເຈີງ. ເຂົາເຈົ້າລ້ຽງຄວາຍແບບໄດ້ລ້ຽງຢູ່ບ້ານເດ້. ຕອນນີ້ຄວາຍນະກຳລັງກິນຫຍ້າເລີຍ. ເດີ ເດີຕາຍ ອະ ຖືທໍ່ບໍ່? ໂອ້ຍ ນ້ອງຊາຍເພິ່ນໄດ້ແປງນ້ຳທໍ່ນ້ຳຫຼຸດເດ້ນີ້. ແບ່ງບ້ານເຈົ້າເດີນີ້ບໍ່? ນະ ບ້ານເຈົ້າກັນເນາະ. ເຂົາເຈົ້າແບ່ງເປັນສອງເຈົ້າສອງຈຸເດ້ ສອງຫຼັງຄາເຮືອນໜ້າຈະແບ່ງແບບນີ້. ຫຼັງຄາໜຶ່ງໜ້າຈະຂຶ້ນເຮືອນຜູ້ນີ້ ໜ້າຈະແມ່ນເຮືອນນ້ອງຊາຍເພິ່ນນີ້ແຫຼະ ແລ້ວຫຼັງຄາໜຶ່ງທໍ່ໜຶ່ງອາດຈະແບ່ງເຂົ້າເຮືອນເຂົາເຈົ້ານີ້ນະ. ເອົາ ທຸກຄົນເອີຍ ເນາະ ລະຍະໃໝ່ບໍ່ນີ້ບໍ່? ໂອ້ ນີ້ໆ ທັງລ້ຽງຄວາຍເລີຍ ທັງລ້ຽງຄວາຍ ທັງແປງທໍ່ນ້ຳພ້ອມ. ເອົາ ທຸກຄົນເອີຍ ນ້ອງຊາຍເພິ່ນນະ ໜ້າຈະແມ່ນຕົວນີ້ແຫຼະ ເຮືອນນ້ອງຊາຍເພິ່ນ. ໂອ້ ມັນໜ້າຈະແມ່ນເຮືອນໃຫຍ່ເດ້ທຸກຄົນ. ເນາະ ນະ ທາງໜ້າກໍໜ້າຈະແມ່ນຄອກໄກ່ ທາງເທິງໜ້າຈະແມ່ນຄອກໄກ່ ທາງລຸ່ມໜ້າຈະແມ່ນຄອກເປັດ ປະມານນັ້ນເລີຍນະ ເປັນບ່ອນເຂົາເຈົ້າອາບນ້ຳໃນຫັ້ນ. ນີ້ເປັນບ່ອນເຂົາເຈົ້າອາບເດ້ ອາບຕອນເຊົ້າ ຕອນເຊົ້າຕອນແລງ. ໂອ້ ສະບາຍ ເຈາະນ້ຳແບບນີ້ລະສະບາຍເລີຍ. ນີ້ກໍໜ້າຈະແມ່ນເຮືອນທີ່ຕັ້ງໃໝ່ໄດ້ນີ້. ນີ້ແຫຼະທຸກຄົນເອີຍ ພາທຸກຄົນຍ່າງເລາະຍ່າງທ່ຽວຕາມໝູ່ບ້ານເລີຍຊ່ວງນີ້ນະ. ແດດກະແຮງ ຄົນມັນໜ້າຈະງຽບ ເຂົາເຈົ້າໄປໄຮ່ໄປສວນ ລ້ຽງງົວລ້ຽງຄວາຍແລ້ວຊ່ວງນີ້. ແຕ່ວ່າໄຖໄຮ່ໄຖນາກໍຍັງບໍ່ທັນໄດ້ໄຖດອກ ຝົນບໍ່ໄດ້ຕົກກໍເລີຍບໍ່ໄດ້ໄຖ. ນີ້ໜ້າຈະແມ່ນເລົ້າເຂົ້າ ມັນເປັນເລົ້າເຂົ້າແບບຊົງເດີມ. ຫຼືວ່າດັ້ງເດີມອີ່ຫຍັງ ເຮົາຈະໄດ້ເຫັນເດ້. ແຕ່ວ່າເລົ້າເຂົ້າເຂົາເຈົ້າມັນໜ້າຈະງ່ຽງໄປໝົດແລ້ວ ໜ້າຈະງ່ຽງແບບນີ້ເລີຍນີ້. ໜ້າຈະງ່ຽງແລ້ວ. ຮົ່ມເຢັນດີເດ້ຈຸດນີ້. ມັນເປັນຈຸດເຂົາເຈົ້າຕາກໜໍ່ໄມ້. ໄປເບິ່ງກ່ອນ ນີ້ ໜ້າຈະແມ່ນແລ້ວໂຕນີ້ທຸກຄົນ. ຊ່ວງນີ້ເປັນຊ່ວງລະດູການຫາໜໍ່ໄມ້ໜໍ່ຕອກອີ່ຫຍັງ ແລ້ວເຂົາເຈົ້າມາຂາຍແລກເປັນເງິນ. ມັນໜ້າຈະແມ່ນຊ່ວງນີ້ແຫຼະ ຊ່ວງລະດູຝົນນີ້ແຫຼະ. ນີ້ໆ ເຫັນບໍ່? ນີ້ມັນໜ້າຈະແມ່ນບ່ອນໄກ່ໄຂ່ ແລ້ວເຂົາເຈົ້າຈະມາເຮັດແບບນີ້ໄດ໋ ຢູ່ເຂດນີ້ນະ. ກະຖືວ່າມັນເປັນການແຜ່ພັນອອກລູກອອກຫຍັງສຳລັບໄກ່ ມັນຕ້ອງອອກເປັນໄຂ່ ອອກເປັນໄຂ່ແລ້ວມັນຈະເປັນລູກເປັນຫຍັງນີ້. ເຂົາເຈົ້າມາໄວ້ຢູ່ຕາຫຼັງເລົ້າເຂົ້າແບບນີ້ເລີຍນະ. ເຮົາຈະເຫັນກອງຟືນແບບນີ້ທຸກຄົນເອີຍ ນີ້. ກຳລັງຍ່າງເລາະຍ່າງທ່ຽວຕອນນີ້ ທ່ຽວໝູ່ບ້ານ. ນັ້ນລະ ໄວ້ລະ ເຈົ້າຕຶກເດີ ແປງລົດ ແປງລົດບໍ່? ໂອ້ ຟືນເຕັມຕະຫຼາດເລີຍ. ເຈົ້າ ດຸມເດີ ໃຫ້ມານຳ. ຕະເລີ ຫ້ອຍມານຳເອັດເກົ້າ ຈອດ ຈອດເຈີ ໄດ້ແປງລົດແປງລາງແລ້ວ ຊິເຂົ້າສູ່ຊ່ວງລະດູໜ້າໄຖວຽກ ຊິເຂົ້າສູ່ຊ່ວງໜ້າວຽກໜ້າງານແລ້ວ ຊ່ວງນີ້ໄຖນາວ່າໄຖວຽກທຸກຄົນ. ນີ້ໆ ເຫັນບໍ່? ມາແຕ່ລະເທື່ອກໍຕ້ອງໄດ້ເຫັນເຂົາເຈົ້າຕາກໜໍ່ໄມ້ນີ້. ໂອ້ ສັງກະສີຈົນຮ້ອນເລີຍ ຮ້ອນຫຼາຍ ຮ້ອນຫຼາຍ ແຫ້ງເບິດແລ້ວນີ້ ເຫັນບໍ່? ໂດ ແມ່ອອບ ໂດ ນີ້ ອຸ້ຍ ໂອ້ ໂອ້ ຮ້ອນ. ໜໍ່ໄມ້ ໜໍ່ໄມ້ຫຼານສາວ ກອງຟືນໄດ໋ໂຕນີ້ ເພິ່ນກະກຽມເຮັດໜໍ່ໄມ້ຊ່ວງນີ້ແຫຼະ ໂຕນີ້. ຫຼານສາວເພິ່ນມາແຕ່ຫາໜໍ່ໄມ້. ສະເລີະເຈີລະໝອມເລີຍ ສະເລີະເຈີລະ ສະເລີະລະກໍຄືພົດ. ເຮົາປະຕົ້ມເຮົາແມ່ນຈົວ ປະຕົ້ມເຮົາ ປະຕົ້ມເຮົາແມ່ນຈົວບັງ ຮະ ຕົ້ມປາ. ໂອ້ ຕົ້ມປານ ຕະປຶງແຫຼະ ຕົ້ມປານ. ເມື່ອກີ້ແມ່ນ ເອົາ ທຸກຄົນເອີຍ ນີ້ລະ ຊ່ວງນີ້ນະ ເວລານະຈະເກືອບ 12 ໂມງ ຕອນນີ້ບ່າວເຄກໍມາແຕ່ເຊົ້າ ມາແຕ່ 9 ໂມງ 10 ໂມງຫັ້ນແຫຼະ. ໂອ້ ນີ້ເປັນບ່ອນອາບນ້ຳຂອງເຂົາເຈົ້າເດ້ທຸກຄົນເອີຍ. ມັນໜ້າຈະຮົ່ມເຢັນດີເລີຍ ນີ້ ຊ່ວງນີ້ນະ. ໂອເຄ ໜ້າຈະລ້າງຕີນລ້າງຫຍັງກ່ອນ. ໂອ້ ນີ້ ນ້ຳເຊເດ້ນີ້ນະ ມັນໜ້າຈະແມ່ນເຂົາເຈົ້າດູດມາແຕ່ເຊເດ້ນີ້. ນີ້ເຂົາເຈົ້າອັດໄວ້ນີ້ ນີ້ແຫຼະນ້ຳ. ລົດໄຖເຂົາເຈົ້າໄປໃສເລີຍ ໜ້າຈະແມ່ນລົດໄຖອ້າຍເພິ່ນ.